ສະບາຍດີ, ມື້ນີ້ເຮົາຈະມາອ່ານເລື່ອງຂອງໂລດ. ໂລດແມ່ນຫຼານຂອງອັບຣາຮາມ, ເຊິ່ງລາຍລະອຽດເລື່ອງຂອງໂລດຢູ່ໃນພະຄຳປະຖົມມະການບົດທີ 13 ແລະ 14. ມື້ນີ້ເຮົາຈະມາອ່ານພະຄຳປະຖົມມະການບົດທີ 19 ຂໍ້ 1 ຫາຂໍ້ 2 ແລະ ຂໍ້ 12 ຫາຂໍ້ທີ 29. ໃຫ້ຈິນຕະນາການວ່າຕົນເອງຢູ່ໃນເມືອງໂຊໂດມ, ຢູ່ໃນຄອບຄົວຂອງໂລດ. ເມື່ອເທວະດາສອງຕົນໄດ້ເຂົ້າໄປຮອດເມືອງໂຊໂດມໃນຕອນຄ່ຳຂອງມື້ນັ້ນ, ແລະ ໂລດກໍກຳລັງນັ່ງຢູ່ທີ່ປະຕູເມືອງ. ໃນທັນໃດທີ່ເຫັນເທວະດານັ້ນ, ເພິ່ນກໍຟ້າວລຸກຂຶ້ນອອກໄປຕ້ອນຮັບທັນທີ ແລະ ເວົ້າວ່າ, ທ່ານເອີຍ, ຂ້ານ້ອຍຜູ້ຮັບໃຊ້ຂອງທ່ານ, ຂໍກະລຸນາແວ່ເຂົ້າໄປໃນເຮືອນຂອງຂ້ານ້ອຍກ່ອນແດ່ທ້ອນ. ທ່ານຈະລ້າງຕີນ ແລະ ພັກແຮມຄືນກໍໄດ້. ພໍຮຸ່ງເຊົ້າຂຶ້ນມາ, ທ່ານຈຶ່ງຄ່ອຍເດີນທາງໄປຕໍ່. ຊາຍທັງສອງໄດ້ບອກໂລດວ່າ, ຖ້າເຈົ້າມີພີ່ນ້ອງຄົນອື່ນອີກຢູ່ໃນເມືອງນີ້ ເຊັ່ນ ລູກຊາຍ, ລູກສາວ, ລູກເຂີຍ ແລະ ພີ່ນ້ອງຄົນອື່ນໆ, ຈົ່ງພາກັນໜີອອກໄປຈາກເມືອງນີ້ໄວໆ, ເພາະພວກເຮົາກຳລັງຈະທຳລາຍເມືອງນີ້. ພະເຈົ້າຢາເວໄດ້ຍິນສຽງຮ້ອງຟ້ອງຢ່າງໜັກໜ່ວງຕໍ່ສູ້ປະຊາຊົນເຫຼົ່ານີ້. ສະນັ້ນ, ພະເຈົ້າຢາເວຈຶ່ງໃຊ້ພວກເຮົາມາທຳລາຍເມືອງໂຊໂດມນີ້. ແລ້ວໂລດກໍໄປເວົ້າກັບຄູ່ໝັ້ນຂອງລູກສາວຕົນວ່າ, ຈົ່ງໜີອອກຈາກເມືອງນີ້ໄວໆ, ເພາະພະເຈົ້າຢາເວຈະທຳລາຍເມືອງນີ້. ແຕ່ພວກເຂົາຄິດວ່າໂລດເວົ້າຫຼິ້ນ. ເມື່ອເວລາຮຸ່ງເຊົ້າມາ, ເທວະດາສອງຕົນນັ້ນກໍພະຍາຍາມເລັ່ງໂລດວ່າ, ໄວໆ, ຈົ່ງເອົາເມຍກັບລູກສາວສອງຄົນຂອງເຈົ້າອອກໜີໄປ, ເພື່ອວ່າພວກເຈົ້າຈະບໍ່ຕາຍເມື່ອເມືອງນີ້ຖືກທຳລາຍ. ແຕ່ໂລດຍັງສົງໄສຢູ່. ເຖິງຢ່າງໃດກໍດີ, ພະເຈົ້າຢາເວຍັງເມດຕາໂລດ. ດັ່ງນັ້ນ, ເທວະດາທັງສອງຈຶ່ງດຶງມືລາວ ພ້ອມທັງເມຍ ແລະ ລູກສາວອອກໄປຈາກເມືອງໂດຍໄວ. ເມື່ອພວກເຂົາຖືກນຳອອກມາຈາກເມືອງແລ້ວ, ເທວະດາຕົນໜຶ່ງກໍເວົ້າວ່າ, ຈົ່ງຟ້າວໜີເອົາຕົວລອດ, ຢ່າຫຼຽວຄືນຫຼັງ ແລະ ຢ່າຢຸດທີ່ຮ່ອມພູ, ຈົ່ງພາກັນແລ່ນຂຶ້ນໄປເທິງເນີນພູເພື່ອເອົາຊີວິດລອດ. ແຕ່ໂລດຕອບວ່າ, ທ່ານເອີຍ, ຂ້ານ້ອຍຂໍນຳ, ຢ່າໃຫ້ພວກຂ້ານ້ອຍໄປທີ່ນັ້ນເທາະ. ການທີ່ທ່ານຊ່ວຍຊີວິດພວກຂ້ານ້ອຍໄວ້ ກໍເປັນຄວາມເມດຕາອັນໃຫຍ່ຫຼວງຢູ່ແລ້ວ. ແຕ່ເນີນພູນັ້ນກໍຢູ່ໄກຫຼາຍ, ໄພພິບັດອາດຕາມມາທັນຂ້ານ້ອຍກໍໄດ້, ແລະ ຂ້ານ້ອຍຈະຕາຍກ່ອນຈະໄປເຖິງທີ່ນັ້ນ. ທ່ານເຫັນເມືອງນ້ອຍໆນັ້ນບໍ່? ເມືອງນັ້ນຢູ່ໃກ້ພໍທີ່ຈະໄປເຖິງໄດ້. ໂຜດໃຫ້ຂ້ານ້ອຍໄປທີ່ນັ້ນຊະ. ທ່ານເບິ່ງເຫັນວ່າເປັນເມືອງນ້ອຍໆ, ແຕ່ພວກຂ້ານ້ອຍຈະປອດໄພ. ເທວະດານັ້ນຕອບວ່າ, ຕົກລົງ, ຈະບໍ່ທຳລາຍເມືອງນັ້ນ. ຮີບແລ່ນໄປໄວໆ, ເຮົາຈະບໍ່ເຮັດສິ່ງໃດສິ່ງໜຶ່ງຈົນກວ່າເຈົ້າຈະໄປເຖິງທີ່ນັ້ນ. ສະນັ້ນເມືອງນີ້ຈຶ່ງມີຊື່ວ່າໂຊອາ. ເມື່ອໂລດໄປເຖິງເມືອງໂຊອາ, ຕາເວັນກໍກຳລັງຂຶ້ນ. ຈາກນັ້ນພະເຈົ້າຢາເວກໍບັນດານໃຫ້ໄຟ ແລະ ມາດມາຈາກພະເຈົ້າຢາເວຈາກສະຫວັນ ດັ່ງຫ່າຝົນມາໃສ່ເມືອງໂຊໂດມ ແລະ ໂກໂມຣາ ແລະ ທຳລາຍສອງຕົວເມືອງ ພ້ອມຜູ້ທັງໝົດ, ຊາວເມືອງທຸກຄົນພ້ອມກັບພືດພັນຕ່າງໆທີ່ເກີດຂຶ້ນຈາກພື້ນດິນນັ້ນຈົນກ້ຽງ. ແຕ່ເມຍຂອງໂລດຫຼຽວຄືນຫຼັງ, ສະນັ້ນນາງຈຶ່ງກາຍເປັນເສົາເກືອ. ມື້ຕໍ່ມາ, ຕັ້ງແຕ່ເຊົ້າໆ, ອັບຣາຮາມຟ້າວໄປບ່ອນທີ່ເພິ່ນໄດ້ພົບພະເຈົ້າຢາເວນັ້ນ. ເພິ່ນຫຼຽວລົງເບິ່ງເມືອງໂຊໂດມກັບເມືອງໂກໂມຣາ ແລະ ຮ່ອມພູທັງໝົດ, ຈຶ່ງເຫັນຄວັນໄຟພຸ່ງຂຶ້ນມາຈາກພື້ນດິນ ດັ່ງໄຟທີ່ພຸ່ງຂຶ້ນມາຈາກເຕົາຫຼອມໃຫຍ່. ແຕ່ເມື່ອພະເຈົ້າທຳລາຍເມືອງຕ່າງໆໃນຮ່ອມພູທີ່ບ່ອນໂລດອາໄສຢູ່ນັ້ນ, ພະອົງຍັງຈື່ຄຳຮ້ອງຂໍຂອງອັບຣາຮາມ ແລະ ຊ່ວຍໂລດໃຫ້ພົ້ນຈາກອັນຕະລາຍ.